ໝາກແຕງ ສາລີ ໝາກມ່ວງບໍ່ຊື້. ປາໂຕ ສາບລາບຢູ່ພີ່ນ້ອງເອີຍ. ໝາກເຜັດດິບເດີ. ຊິຊື້ຊ່ອຍໃຜເດ້ບາດນີ້ເນາະ. ຫຼາຍເທົ່ານັ້ນເນາະ. ຫຼາຍແທ້ນີ້. ແນມໄປຫາຄືບໍ່ມີແນວຊິເອົາລະບາດນີ້. ມີຫຍັງເດ້ຢາກໄດ້ຫັ້ນເນາະ. ໜໍ່ໄມ້ ໜໍ່ໄມ້ມີບໍ່? ໜໍ່ໄມ້ມີບໍ່? ມີ ມີແຕ່ໄຂ່ມົດແດງ. ອໍ ໂຕ ຊິຊື້ຊ່ອຍໃຜບາດນີ້ ຄືຫຼາຍແທ້ນີ້. ເອົາໝາກພິກຖົງໜຶ່ງ ເອົາພິກຖົງໜຶ່ງ ແລ້ວກໍໝາກມ່ວງຖົງໜຶ່ງ. ໝາກມ່ວງ ແລ້ວກໍໝາກແຕງຖົງໜຶ່ງ. ໝາກແຕງຖົງໜຶ່ງ ໝາກແຕງຖົງໜຶ່ງ ມີບໍ່? ເອົາ ຈັກຊິຊ່ອຍໃຜເນາະ ຫຼາຍກໍແລ້ວເນາະ. ນີ້ໝາກຖົ່ວໝົດນີ້ ໝາກຖົ່ວ 20,000 ກໍໄດ້ນີ້. ເອີ ຫຼາຍໂພດ ເອົາຈັກ 5,000 ນີ້. ເອົາ 10,000 ບໍ່ໝາກຖົ່ວ? ເອົາ 5,000 5,000 ໄດ້ແລ້ວ ໝາກແຕງໄດ້ແລ້ວ. ແຕງໄດ້ແລ້ວ ໝາກແຕງໄດ້ແລ້ວ. ໂດຍ ໂດຍ. 10,000 ເອົາບໍ່? 10,000 ເອົາ. ເຮົາຈະຖົງໃຫ້ເດີ ສາລີປີ້ງກໍວາງບໍ່ຖົງໜຶ່ງບໍ່? ເອີ ເອົາຖົງໜຶ່ງກໍໄດ້. ເອົາຖົງໜຶ່ງນະ. ໂດຍ ໂດຍ. ຖົງເຮົາ 20,000 ໝາກແຕງກໍ 20,000 ເອີ ໝາກແຕງ 20 ໝາກເຜັດ 10 ໝາກຖົ່ວ 10 ໝາກສາລີ 10 ໝາກມ່ວງ 10 ເປັນ 60,000. 60,000 ເອີ. ເອົາທົ່ວດິນເລີຍ ໄປຍັງໄດ້ຮອດ 70 ນະບ່າວ. ເອົາຖົງໜຶ່ງຂະໜາດເນາະ. ໂອ້ຍ ໂຕ ຈັກຊິຊື້ຊ່ອຍໃຜເນາະ. ເຕັມຕຶ້ງເນາະ. ເອີ ໂຕ ສາບລາບ ໜໍ່ໄມ້ບໍ່ມີ ໜໍ່ໄມ້ເນາະ. 20,000. ອໍ ໂຕ ໜໍ່ໄມ້ ນາແຖມພ້ອມໄດ້ ແຊບໄດ້. ຮະ ປາ ສາມຖົງ ເອີຍ. ເອົາຕົວໃດບໍ່ເຊນ? ເອົາໂລດ ເອົາຕົວຜັກຂີ້ແຍງແຖມ. ເອົາຄົນລະຖົງບໍ່? ບໍ່ ບໍ່ ເອົາຊ່ອຍຜູ້ລະຖົງຊະ. ຊ່ອຍຜູ້ລະຖົງນະ. ເອົາຖົງໜຶ່ງ ນີ້ຖົງໜຶ່ງ. ຊ່ອຍຖົງໜຶ່ງ. ເຮີ້ຍ ມັນບໍ່ພໍເດ້ວ່າຊັ້ນຕິ ຫຼາຍ. ເອົາອີກສອງຖົງ ເອົາອີກສອງຖົງ. ຢານາງມີຢູ່ບໍ່ ຢານາງ? ມີຢານາງ. ເອົາຢານາງພ້ອມເດີ. ບໍ່ມີແຕ່ໝາກພິກ. ເອົາອີກບໍ່ສອງຖົງບໍ່ ໜໍ່ໄມ້? ຮະ ເອົາອີກສອງຖົງ. ເອົາໜໍ່ໄມ້ອີກສອງຖົງ. ໄຂ່ມົດແດງບໍ່? ໄຂ່ມົດແດງບໍ່? ເອົາແຕ່ໜໍ່ໄມ້. ເອົາໜໍ່ໄມ້. ຊິແກງເປັນຢູ່ບໍ່ໜໍ່ໄມ້ບາດນີ້? ເປັນ ເປັນ. ເປັນບໍ່? ເປັນ ເປັນ. ເອີ ນີ້ມັນຊ້ຳ ອັນອ້າຍຫາມາກໍໄດ້. ປາຄືຫຼາຍແທ້. ຮະ ໄດ້ບໍ່? ໄດ້ບໍ່? ຫຼາຍ ຫຼາຍ ຫຼາຍ. ເອີ ອັນນີ້ພ້ອມ. ຫຍັງນະ? ສົ້ມຕົວນີ້ຂອງຕ້ອນ. ຂອບໃຈ. ກໍມີປາ ມີຫຍັງພ້ອມນີ້ ແກງແຊບໆເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຄ້າງໝໍ້ແລ້ວເດີ ພີ່ນ້ອງເອີຍ ບາດນີ້ເນາະ. ໂອ້ ພີ່ນ້ອງເອີຍເນາະ ສຽງພົດເນາະ ມາແລ້ວໄດ້ບາດນີ້ ໄດ້ເວລາແລ້ວ. ຄັກປານຫຍັງມື້ນີ້ ພີ່ນ້ອງເອີຍ ທັງນ້ອງມະລິເພິ່ນແກງໜໍ່ໄມ້ສູ່ກິນ ບາດນີ້ກໍມີປາເຜົານຳ ພີ່ນ້ອງ. ເອີ ໃສ່ມາໃຫ້ບໍ່? ໄມ່ ປົກກະຕິເຮົາຕ້ອງຕຳຊະກ່ອນ. ບໍ່ບອກເນາະ. ຕຳ ຕຳ ຕຳກ່ອນແລ້ວຈັ່ງໃສ່. ທຸບໆ. ບໍ່ເປັນຫຍັງ ກັບເອົາແຫຼະ. ເລີຍ ຕາມສະບາຍ ຢ່າເກງໃຈເດີ. ນີ້ບໍ່? ກິນໃຫ້ເບິດເດີຄ່ະ. ເຕັມທີ່ ຢ່າເກງໃຈ. ເອົາກິນໃຫ້ເບິດ. ກິນໃຫ້ເບິດເດີຄ່ະ. ອ້າຍຄິດວ່າກິນຫຼາຍໆເດ້. ໝາກແຕງ ສາລີ ໝາກມ່ວງບໍ່ຊື້. ປາໂຕ ສາບລາບຢູ່ພີ່ນ້ອງເອີຍ. ໝາກເຜັດດິບເດີ. ຊິຊື້ຊ່ອຍໃຜເດ້ບາດນີ້ເນາະ. ຫຼາຍເທົ່ານັ້ນເນາະ. ຫຼາຍແທ້ນີ້. ແນມໄປຫາຄືບໍ່ມີແນວຊິເອົາລະບາດນີ້. ມີຫຍັງເດ້ຢາກໄດ້ຫັ້ນເນາະ. ໜໍ່ໄມ້ ໜໍ່ໄມ້ມີບໍ່? ໜໍ່ໄມ້ມີບໍ່? ມີ ມີແຕ່ໄຂ່ມົດແດງ. ສາລີປີ້ງ. ອໍ ໂຕ ຊິຊື້ຊ່ອຍໃຜບາດນີ້ ຄືຫຼາຍແທ້ນີ້. ເອົາໝາກພິກຖົງໜຶ່ງ ເອົາພິກຖົງໜຶ່ງ ແລ້ວກໍໝາກມ່ວງຖົງໜຶ່ງ. ໝາກມ່ວງ ແລ້ວກໍໝາກແຕງຖົງໜຶ່ງ. ໝາກແຕງຖົງໜຶ່ງ ໝາກແຕງຖົງໜຶ່ງ ມີບໍ່? ເອົາ ຈັກຊິຊ່ອຍໃຜເນາະ ຫຼາຍກໍແລ້ວເນາະ. ນີ້ໝາກຖົ່ວໝົດນີ້. ໝາກຖົ່ວ 20,000 ກໍໄດ້ນີ້. ເອີ ຫຼາຍໂພດ ເອົາຈັກ 5,000 ນີ້. ເອົາ 10,000 ບໍ່ໝາກຖົ່ວ? ເອົາ 5,000 5,000 ໄດ້ແລ້ວ ໝາກແຕງໄດ້ແລ້ວ. ແຕງໄດ້ແລ້ວ ໝາກແຕງໄດ້ແລ້ວ. ໂດຍ ໂດຍ. 10,000 ເອົາບໍ່? 10,000 ເອົາ. ເອີ ເຮົາຈະຖົງໃຫ້ເດີ ສາລີປີ້ງກໍວາງບໍ່ຖົງໜຶ່ງບໍ່? ເອີ ເອົາຖົງໜຶ່ງກໍໄດ້. ເອົາຖົງໜຶ່ງນະ. ໂດຍ ໂດຍ. ຖົ່ວດິນເດ້ ບໍ່ຊື້ບໍ່ຖົ່ວດິນບາດ? ບໍ່ ພໍແລ້ວ ເປັນໄອຢູ່. ເທົ່າໃດ ເທົ່າໃດບາດນີ້ ໄລ່ເງິນມັນກັນນະ. ໄລ່ເງິນເທົ່າໃດບາດນີ້? ຂອງເຮົາ 20,000. ໝາກແຕງກໍ 20,000 ຊື້ຊ່ອຍແດ່ ຖົ່ວດິນຫັ້ນນະບ່າວ. ເອີ ໝາກແຕງ 20 ໝາກເຜັດ 10 ໝາກຖົ່ວ 10 ໝາກສາລີ 10 ໝາກມ່ວງ 10 ເປັນ 60,000. 60,000 ເອີ. ເອົາຖົ່ວດິນເລີຍ ໄປຍັງໄດ້ຮອດ 70 ນະບ່າວ. ເອົາຖົງໜຶ່ງຂະໜາດເນາະ. ໂອ້ຍ ໂຕ ຈັກຊິຊື້ຊ່ອຍໃຜເນາະ. ເຕັມຕຶ້ງເນາະ. ເອີ ໂຕ ສາບລາບ ໜໍ່ໄມ້ບໍ່ມີ ໜໍ່ໄມ້ເນາະ. ໜໍ່ໄມ້ບໍ່ມີບໍ່ແມ່ມື້ນີ້? ບໍ່ມີໜໍ່ໄມ້ບໍ່? ທາງໜ້າມີຢູ່ບໍ່? ທາງໜ້າ ທາງໜ້າມີຢູ່ບໍ່? ໂດຍ ຂອບໃຈເດີ ໂດຍ ໂດຍ ໄປ ໄປ ໄປນີ້. ປ້າໂທ້ ເບິດເທົ່າໃດແລ້ວບ່າວສາລີເຮົາ? ໂອ້ ພີ່ນ້ອງເອີຍ ປ້າໂທ້ ແລ່ນເລີຍພຸ້ນນະ ພີ່ນ້ອງເອີຍ. ເພື່ອຊິໄດ້ເງິນກໍບໍ່ໄດ້ແມ່ນຄ່ອຍໆເດີອັນນີ້ເນາະ. ໂອ້ ລະວັງເດີແມ່ໃຫຍ່ເດີ. ລົດໄດ້ ລົດຫຼາຍຊ້ຳເນາະ. ໂອ້ ແລ່ນວ່າຊັ້ນ. ພີ່ນ້ອງເອີຍ ຊິແຫຼະ ການຫາເງິນເພື່ອຊິໄດ້ແຕ່ລະສິບ ແຕ່ລະບາດ ພີ່ນ້ອງເອີຍ ແຕ່ລະພັນເນາະ. ແມ່ນ. ເຂົ້າໃຈເພິ່ນຢູ່ ພີ່ນ້ອງເອີຍ. ເອົາ ເຮົາກໍຊ່ອຍເພິ່ນຜູ້ເລັກຜູ້ນ້ອຍແຫຼະເນາະ ຜູ້ລະ 10,000 10,000 5,000 ໄປ ຊື້ຫຼາຍກໍບໍ່ໄດ້ ເຮົາກໍໄດ້. ສະເໜີເງິນ ເງິນກໍໜ້ອຍ ພີ່ນ້ອງເອີຍເນາະ. ຢາກຊ່ອຍເບິດທຸກຄົນຢູ່ຫັ້ນແຫຼະ ແຕ່ວ່າມັນກໍຄືວ່າແຫຼະ ມັນຫຼາຍຄົນເນາະ ຈັກຊິຊ່ອຍໃຜ ຊ່ອຍຜູ້ໜຶ່ງກໍຍັງຜູ້ໜຶ່ງ. ເປົ້າໝາຍເຮົາກໍວ່າຊິຊື້ໜໍ່ໄມ້ຫັ້ນນະ. ມີຢູ່ບໍ່ເນາະ ໜໍ່ໄມ້ ມີຢູ່ບໍ່ເນາະ ພີ່ນ້ອງເອີຍ. ມັນກໍເປັນບາງມື້ນະ ຮ້ານນີ້ໄດ້ ນີ້ ເນາະ ຮ້ານນະ ຂ້າງໜ້າ ແນມເບິ່ງກ່ອນເດີ ແນມເບິ່ງກ່ອນ ມາເບິ່ງດູ ແນມເບິ່ງກ່ອນວ່າຈະມີບໍ່ ພີ່ນ້ອງເອີຍ. ເບິ່ງກ່ອນ ປ້າ ລົດມັນຫຼາຍແທ້ອັນນີ້ ເຮົາຊິດີ ດຽວໆ ຈອດໝ່ອງນີ້ກ່ອນ ທາງໂຄ້ງຈັ່ງຕິ ໝາກແຕງ ໝາກແຕງບໍ່? ໝາກແຕງ ບໍ່ມີ ບໍ່ມີ. ໂອ້ ບໍ່ມີຈັ່ງ. ໂອ້ ລົດກໍລົດຫຼາຍເດ້ນີ້ ບໍ່ມີເນາະ. ໂອ້ ລົດບັນທຸກຫຼາຍດິ. ອໍ ໂຕ ໂອ້ ຫຼາຍ ບໍ່ມີ ບໍ່ມີ ໄປ ໄປ ໄປ. ໄປ ລົດບັນທຸກຫຼາຍ ຕາມຫຼັງມານະ ພີ່ນ້ອງເອີຍເນາະ. ໂອ້ ກີ້ຄົນມານະ ບໍ່ຫຼາຍຄັນຊ້ຳ. ໂອ້ ໂຕ ເອົາ ສະບາຍດີເດີພີ່ນ້ອງເດີເນາະ. ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຕອນນີ້ກຳລັງມຸ່ງໜ້າໄປບ້ານປ່າໄລ່ ພີ່ນ້ອງເອີຍເນາະ. ພໍດີມີວຽກຢູ່ທາງນັ້ນພໍດີ ແລ້ວກໍເລີຍຊິຊື້ໜໍ່ໄມ້ໄປແກງ ພີ່ນ້ອງເອີຍ. ຊິແວະບ້ານນ້ອງໂມລິເພິ່ນນຳກ່ອນຫັ້ນນະ ກ່ອນຊິເຂົ້າໄປຫາອ້າຍຄົນໜຶ່ງທີ່ເພິ່ນພາໄປມື້ນັ້ນແຫຼະ. ພໍດີເຮົາມີຂ່າວດີກັບອ້າຍເພິ່ນມື້ນີ້ກໍໄດ້ເນາະ ກໍເລີຍຊິຊື້ໜໍ່ໄມ້ໄປແກງກິນຕອນທ່ຽງນີ້ແຫຼະ ພີ່ນ້ອງເອີຍ. ເອົາເບິ່ງຢູ່ ຊິມີບໍ່ ຊິເຫັນບໍ່? ໂອ້ຍ ມີໃຫ້ແລ້ວກົວເນາະ. ມີບໍ່? ເອົາໃສ່ດິ. ມີຢູ່ ມີຢູ່ ເດ້ ສອງຖົງ. ໂອ້ຍ ພໍດີເລີຍ. ໂອ້ຍ ໂອເຄ ໂອເຄ ໝາກນະມຸດຈະມີນີ້ເນາະ. ໃສ່ໄວ້ບໍ່ເຊັນ? ເອົາໜໍ່ໄມ້ ໂຕເທົ່າໃດເນາະ ໜໍ່ໄມ້ນະ? ຖົງລະ 20. ອໍ ໂຕ ຖົງ 20,000. ອໍ ໂຕ ໜໍ່ໄມ້ ແຍງນາແຖມພ້ອມໄດ້ ແຊບໄດ໋. ຮະ? ປ້າ ສາມຖົງ. ເອີຍ ເອົາໂຕໃດບໍ່ເຊັນ? ເອົາໂລດ ເອົາໂຕຜັກຂີ້ແຍງແຖມ. ເອົາຄົນລະຖົງບໍ່? ບໍ່ ເອົາຊອຍຜູ້ລະຖົງຊະ. ຊອຍຜູ້ລະຖົງເນາະ. ເອົາຖົງໜຶ່ງ ນີ້ຖົງໜຶ່ງ. ຊອຍຖົງໜຶ່ງ. ເຮີ້ຍ ເຮີ້ຍ ມັນບໍ່ພໍເດ້ ວ່າຊັ້ນຕິ ຫຼາຍ. ເອົາອີກສອງຖົງ ເອົາອີກສອງຖົງ. ຢານາງມີຢູ່ບໍ່ ຢານາງ? ມີຢານາງ. ເອົາຢານາງພ້ອມເດີ. ບໍ່ມີແຕ່ໝາກເຜັດ. ເອົາອີກບໍ່ ສອງຖົງບໍ່ ໜໍ່ໄມ້? ຮະ? ເອົາອີກສອງຖົງ. ເອົາໜໍ່ໄມ້ອີກສອງຖົງ. ໄຂ່ມົດແດງບໍ່? ໄຂ່ມົດແດງບໍ່? ເອົາແຕ່ໜໍ່ໄມ້. ເອົາໜໍ່ໄມ້ ເປັນເທົ່າໃດເນາະບາດນີ້? ສີ່ຖົງເລີຍໜໍ່ໄມ້ເນາະ. ຮະ? ໂອ້ ເທົ່າໃດນີ້? ເທົ່າໃດແມ່? ອ້າວ ກະຖົງ 20 ກະໄລ່ເອົາ. ອໍ 80,000 80. ອໍ ໂດຍ ໂດຍ ໂດຍ. 80 10,000 ເນາະ ລວມນະ. ຊອຍນັ້ນນີ້ ໃສ່ແກງ ບວກ ບໍ່ ບໍ່ ບໍ່ເອົາ. ເອົາແຕ່ໜໍ່ໄມ້. ໂຕ ພີ່ນ້ອງເອີຍ ຫຼາຍຢ່າງຫຼາຍແນວເນາະ ຜູ້ ຫຼາຍ. ປູນາໄດ້ບໍ່ ເອົາບໍ່ ໃສ່ແກງໜໍ່ໄມ້? ບໍ່ເອົາແມ່. ບໍ່ເອົາແລ້ວແມ່ເອີຍ. ບໍ່ແມ່ ບໍ່ເອົາກະຢ່າ. ອີກ 10,000 ບັກຫຼາຍໆນະບໍ່ ໃສ່ແກງໜໍ່ໄມ້. ບໍ່ ບໍ່ເອົາແລ້ວແມ່ ພໍແລ້ວ. 5,000. ບໍ່ ບໍ່ເອົາແມ່ ເອົາແຕ່ໜໍ່ໄມ້. ເອົາແຕ່ໜໍ່ໄມ້ນະ. ອັນມີຄົບບໍ່ໄດ້ວ່າຢານາງນະ? ມີແລ້ວ. ຢານາງ ມີແຕ່ໝາກພິກ. ອໍ ໂອເຄ ໝາກພິກມີແລ້ວ. ໂດຍ ໂດຍ ໂດຍ. ໂດຍ ໃຈເດີ. ໂອເຄ ຂອບໃຈຫຼາຍໆ. ມີຫຍັງອີກແດ່? ໝາກລະມຸດບໍ່? ແຊບບໍ່ໝາກນີ້? ເຄີຍກິນບໍ່? ໝາກລະມຸດນະ. ອັນນີ້ມັນເປັນໝາກຫົວນົມເດ້ ໝາກນົມເດ້. ໂອເຄ ໂອເຄ ພໍແລ້ວແມ່ ພໍແລ້ວ ຂອບໃຈຫຼາຍໆເດີ. ຫຼາຍໆເດີ. ເບິ່ງເອົາວ່າຈະໄດ້ ໝາກນົມງົວນີ້. ນີ້ພີ່ນ້ອງເອີຍເນາະ ບໍ່ໄດ້ລົງໄປໄດ້ພີ່ນ້ອງ ບໍ່ໄດ້ຍາກ ຈອດລົດແລ້ວກໍຫຸ້ມມາແຊວໆ ບໍ່ໄດ້ຍາກລົງ ບໍ່ໄດ້ຍາກລົງນະພີ່ນ້ອງເອີຍ ຊື້ໜໍ່ໄມ້ເນາະ ແບບຈອດລົດຢູ່ຂ້າງທາງນີ້ກໍແມ່ນເພິ່ນ ປ້າໂທ້ ສະຕາດມາພີ່ນ້ອງເອີຍເນາະ. ເອົາ ປະມານນີ້ເດີພີ່ນ້ອງເດີເນາະ ໄປພໍ້ກັນຢູ່ພຸ້ນແຫຼະບາດນີ້ເດີ. ຊື້ໜໍ່ໄມ້ໄປພີ່ນ້ອງເອີຍ ສີ່ຖົງ. ເອົາ ພີ່ນ້ອງເອີຍເນາະ ຜູ້ທາງໃນເຮົາກໍປູເຕັມໄປເລີຍ ເຄື່ອງນຸ່ງໝູນ້ວຍ ໝູນຸ່ງໝູນ້ວຍພີ່ນ້ອງເອີຍ. ໂທ້ ໃຊ້ອັນນີ້ນັ້ນລະບໍ່ ແບ່ງໄວ້ແລ້ວບໍ່ ວ່າຊິດີ. ນີ້ຊື້ມາຕ້ອນເພິ່ນພີ່ນ້ອງເອີຍ. ນີ້ຄືເອົາໄມ້ເດ້ ອາບັງບໍ່ ອາບັງ ຊື້ໜໍ່ໄມ້ພີ່ນ້ອງເອີຍ. ໂອ້ຍ ເບິ່ງແດ່ ຍານາງເພິ່ນແຖມຫຼາຍດີ. ໂອ້ ຜັກແຍງກໍມີ ຄົບຊຸດ. ຍັງຢູ່ຫຼາຍທາງໜ້າ. ບໍ່ຈິດພີ່ນ້ອງ ບໍ່ຈິດກໍມາ ຂຶ້ນລໍມາ ເອົາບໍ່ຕົງບໍ່? ຕົງແລ້ວ ຕົງແລ້ວ ເນາະ. ນີ້ແຫຼະພີ່ນ້ອງເອີຍ ມື້ນີ້ນະ ຄືຊິບໍ່ໄດ້ກິນດີໆ ມື້ນີ້ ມື້ນີ້ຄືຊິໄດ້ກິນດີໆ. ພໍດີມານີ້ແຫຼະ ບ້ານນ້ອງເພິ່ນນະ ກໍເລີຍຊື້ໜໍ່ໄມ້ມາກຸມມາແກງເລີຍພີ່ນ້ອງເອີຍ ແບບວ່າ ເພາະວ່າເຮົາຊິເຂົ້າໄປຫາອັນ ເອົາ ເປື່ອຍບໍ່ໄດ້ລະ. ຮະ? ໂອ້ ເປັນຫຍັງ ໄດ້ຢູ່ເນາະ. ວ່າຊິ ມື້ນີ້ເດ້ພີ່ນ້ອງເອີຍ ທີ່ເຮົາຂຶ້ນມາມື້ນີ້ກໍຊື້ເຄື່ອງ ເຄື່ອງທີ່ຢູ່ທີ່ນອນເນາະ ໄປໃຫ້ອ້າຍສົມບໍ່ ຊື່ລາວນະ ອ້າຍສົມນີ້ແຫຼະ. ວ່າຄືວ່າໄດ້ເນາະ ຂ້ອຍມາຜູ້ດຽວຂ້ອຍເນາະ. ນີ້ແຫຼະພີ່ນ້ອງເອີຍ ເຮົາຊື້ເຄື່ອງຊື້ຫຍັງທີ່ຢູ່ທີ່ນອນມາໃຫ້ລາວເນາະ. ຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ວ່າຊິຈັ່ງໃດ. ແຕ່ວ່າກ່ອນອື່ນເຮົາກໍຊິພາກັນກິນເຂົ້າຊະກ່ອນ ແລ້ວຈັ່ງເຂົ້າໄປ. ອຶບ ໃສ່ ໄປ ບ່າວຈິດ ສະບາຍດີເດີ. ສະບາຍດີ. ໃສເຈົ້າມາແຕ່ທາງໃດນະ? ຄືມາຈັກຄົນນະ? ມາຜູ້ດຽວບໍ່? ນີ້ມາຄົນດຽວ ມາແຕ່ບ້ານນ້ອງດາວພຸ້ນພີ່ນ້ອງ. ມາແຕ່ບ້ານນ້ອງດາວ ນ້ອງອັນຖ້ວຍທອງ. ແມ່ນ. ໄປຫຍັງ? ໄປມອບເຄື່ອງໃຫ້ເພິ່ນ. ໂອ້ ກໍມອບເງິນຈຳນວນໜຶ່ງໃຫ້ ແລ້ວກໍວັນນີ້ກໍມີຜູ້ໃຫຍ່ເພິ່ນເອົາຂອງໃນຮ້ານມາ ສົມທົບຊ່ອຍກັນກັບທາງຜູ້ເຈົ້າຊິໄປຫັ້ນແຫຼະ. ໂອ້ ກໍດີແລ້ວຊັ້ນເນາະ. ເລັກໆນ້ອຍ ໆ ດຽວກິນເຂົ້າກັນຈັ່ງໄປກໍໄດ້. ໂອ້ ເພາະວ່າຕອນນີ້ມັນກໍຈັກໂມງແລ້ວນີ້. ໃຫ້ກິນເຂົ້າຢູ່ນີ້ບໍ່ນີ້? ໄປກິນເຂົ້າກັນ ໄປ ໄປ ກິນເຂົ້າຢູ່ນີ້ກໍ ຂ້ອຍຄືວ່າໄປກິນຢູ່ກາງປ່າກາງດອນ. ບໍ່ແລ້ວ ຂ້ອຍຊື້ ນີ້ຂ້ອຍຊື້ໜໍ່ໄມ້ມາແກງນີ້ນະ. ເອົາ ດີໆໆໆ ນີ້ ບໍ່ ເຄີຍເວົ້າກັບນ້ອງເພິ່ນໄວ້ແລ້ວນະ ວ່າມາຮອບໜ້າຊິຊື້ໜໍ່ໄມ້ມາໃຫ້ເພິ່ນແກງສູ່ກິນເລີຍວ່າຊັ້ນນະ. ເກັ່ງດີບໍ່ແສນເນາະ. ໂອ້ ຫາໜໍ່ໄມ້ມາຄືຫຍັງນີ້ ຍາມນີ້ກໍຫາໜໍ່ໄມ້ໄດ້. ໂອ້ຍ ແນ່ນອນຢູ່ເດີຂ້ອຍ. ໄປໆ ພີ່ນ້ອງເອີຍ ເຄື່ອງເຮົາໄປນີ້ແຫຼະ. ພໍດີກິນເຂົ້າໄດ້ແລ້ວກໍຈັ່ງຊິພາກັນເຂົ້າໄປ. ເພິ່ນຢູ່ບໍ່ໄກດອກພີ່ນ້ອງ ຢູ່ປະມານນີ້ແຫຼະເນາະ. ຄັບ ແຕ່ວ່າລາວບໍ່ພໍ້ລາວບໍ່ແຮງອີກເດ້ເນາະ ລາວຢູ່ຜູ້ດຽວໄດ໋. ສ່ວນມາກລາວເຮັດຫຍັງ? ຮະ? ລາວກໍຊິໄດ້ເຮັດຫຍັງ ລາວເຮັດວຽກໜັກບໍ່ໄດ້ນະ ບໍ່ຈິດ. ໂອ້ຍ ຢູ່ຫັ້ນແຫຼະຊັ້ນ. ບໍ່ໄດ້ ດຽວກິນເຂົ້າກິນນ້ຳໄດ້ກ່ອນ ຊິເຂົ້າໄປ. ຍັງໄງ ບ່າວຄຳເດ້ຊະ? ບ່າວຄຳທາງບ້ານເພິ່ນມີຄົນເສຍ ແລ້ວຕ້ອງຢູ່ເຮືອນ. ໂອ້ ບໍ່ໄດ້ນີ້ຈະວ່າໄປບໍ່ໄດ້ອີກຈັກ. ເອົ້າ ຄືວ່າຈັ່ງຊັ້ນ? ເອົາເນາະ ຢ້ານວ່າຟັງເບິ່ງເນາະ ຟັງເບິ່ງ. ເປັນສະເພາະບ້ານເພິ່ນນະບໍ່ ຫຼືວ່າໃຜກໍຕາມບໍ່ ທີ່ວ່າມີ ຢ້ານເປັນພີ່ນ້ອງນະ. ສະບາຍດີເດີ. ສະບາຍດີແມ່ ສະບາຍດີ. ເຮັດຫຍັງເດ້ເນາະ? ໄປໆ ແມ່ໂທມາ ໂອ້ຍ ເວົ້າໄດ້ວ່າ ເອີຍ ສະບາຍດີນ້ອງ ສະບາຍດີເດີ. ມາແຕ່ໃສເກາະ? ປາໂທ້ ງາມຄັກປານຫຍັງບາດນີ້ເນາະ. ບໍ່ຕິວ່າແລ້ວພີ່ນ້ອງເນາະ ເປັນຜູ້ແສບຜູ້ສາວ. ຊິແກງເປັນຢູ່ບໍ່ໜໍ່ໄມ້ບາດນີ້? ເປັນ ເປັນ. ເປັນບໍ່? ເປັນ ເປັນ. ນີ້ ໝານຊ້ຳ ອັນອ້າຍຫາມາກໍໄດ້. ປາຄືຫຼາຍແທ້. ຮະ ໄດ້ບໍ່? ໄດ້ບໍ່? ຫຼາຍ ຫຼາຍ ຫຼາຍ. ອັນນີ້ພ້ອມ. ຫຍັງນະ? ສົ້ມໂຕນີ້ຂອງຕ້ອນ. ຂອບໃຈ. ກໍມີປາ ມີຫຍັງພ້ອມນີ້ ແກງແຊບໆເດີ. ໂດຍ ມີວ່ານ້ຳຍານາງນະ. ຮະ? ບໍ່ໄດ້ ເພິ່ນ ມັນ ອ້າວ ມັນຊິມີອັນນີ້ ເພິ່ນເອົາແບບເປັນໃບມາໃຫ້. ມາຕຳເອງ. ໂດຍ ພໍດີກັນ ຊິເຂົ້າໄປຫາອ້າຍນັ້ນ ເພິ່ນຢູ່ຢູ່ບໍ່ເນາະ? ຢູ່ ເຫັນພໍ່ອອກໄປບອກລາວເດ້. ບໍ່? ອໍ ອັນນີ້ຊິອອກໄປ ພໍດີຊື້ເຄື່ອງມາໃຫ້ລາວ. ຢ້ານລາວໄປຫາກິນ. ປົກກະຕິລາວບໍ່ຢູ່ເດ້ເນາະ. ບໍ່ເຫັນຫັ້ນ ລາວວ່າເມືອຂໍເຂົ້າຢູ່ບ້ານລາວ. ລາວວ່າບໍ່ໄດ້ໄປໃສດອກວ່າ ບໍ່ເຫັນນີ້ຊິເມືອຂໍເຂົ້າຢູ່ບ້ານ. ໂດຍ ໂດຍ. ຂໍເຂົ້າບໍ່? ລາວບໍ່ເປັນເວົ້ານາ ນາກະຖຽງນາລູກຫຼານນີ້ ລູກຫຼານຄືເວົ້າແຫຼະ. ລູກ ລາວມີລູກບໍ່? ບໍ່. ລາວຢູ່ແບບຢູ່ຜູ້ດຽວ. ຜູ້ດຽວ. ໂອ້ ລາວມາຈັກຕະກີ້ຈັກລາວຢູ່ໃສ. ແມ່ນພໍ່ແມ່ເພິ່ນໄດ້ ເຮົາກໍຖາມເພິ່ນກໍຍັງບໍ່ທັນໄດ້ຮູ້. ພໍ່ແມ່ລາວເສຍໄປແລ້ວແມ່ນບໍ່? ມີແຕ່ລາວຜູ້ດຽວນະບໍ່? ຢູ່ຄົນດຽວບໍ່? ນ້າບ່າວຫັ້ນຢູ່ບ້ານໃຫຍ່ຫັ້ນກໍນະ ຕາກໍບໍ່ເຫັນຫຸງ ຫູກໍໜວກ ຢູ່ໃຜຢູ່ມັນ. ກະ ໃຫ້ຊ່ອຍບໍ່? ໃຊ່ໆ ດຽວເຮົາຈັ່ງອອກໄປເບິ່ງເນາະ. ດຽວອັນນັ້ນກ່ອນພີ່ນ້ອງເອີຍ ອັນກິນເຂົ້າກິນນ້ຳແລ້ວກໍຈັ່ງພາກັນອອກໄປ. ນ້ອງໆເພິ່ນກໍໄປນຳບໍ່? ກໍໄປນຳກັນກໍໄດ້ ໄປນຳກັນກໍໄດ້ ເພາະວ່າບໍ່ໄດ້ໄກປານໃດ ຢູ່ເຮົາຂ້າມໄປນີ້ໜ້ອຍໜຶ່ງ. ພາຫ້ວຍນ້ອຍ ເດ້ ບ່ອນຖຽງແມ່ ແມ່ກໍຢູ່ເໜືອ ລາວຢູ່ລຸ່ມພີ້. ຖາມລາວ ເພິ່ນກໍບໍ່ມີຫຍັງອີ່ຫຼີເນາະ ບໍ່ໄດ້ກໍເຮົາໄປເຫັນມື້ນັ້ນກໍໄປ ແມ່ນໂລດບ່ອນກົກມ່ວງນະ. ໄປເຫັນມື້ນັ້ນກໍ ໂອ້ ວ່າມື້ໜຶ່ງໝໍ້ແກງຫຍັງໆແນວ ໂອ້ຍ ພີ່ນ້ອງເອີຍ. ໂອ້ຍ ປາກລາວຕອນໜາວຫັ້ນ. ຕອນລາວໜາວຫັ້ນ ຄືຊິບໍ່ໜາວດອກບາດນີ້. ລາວໄດ້ວ່າຊຸມກັນສອງແມ່ນ້ອງວ່າ ແລະຜູ້ນ້ອງຫັ້ນບອກ ໄປ ເຮົາໄປເອົາໃຫ້ລາວ ຈະໃຫ້ຫຍັງ ເຮົາຊິໃຫ້ເສື້ອນອນ ເຮົາບໍ່ກ້າເດ້ ເຮົາວ່າ ເຂົາຊິເວົ້າເດ້ວ່າ. ໃຜຊິເວົ້າ? ຢ້ານວ່າ ເອົ້າ ຄືບໍ່ຊັ້ນເອົາໃຫ້ເດ້ຊະ ເພິ່ນ ຢ້ານເພິ່ນນະບໍ່ວ່າ ຢ້ານໂຕລາວນະບໍ່? ໂອ້ຍ ເນາະ. ແລ້ວບອກນີ້ອີຫຼ້ານີ້ວ່າ ຫຼ້າເອີຍ ວ່າມີເຟສເຂົາຄືບໍ່ໃຫ້ເຂົາເບິ່ງແດ່ ອັນລຸງຜູ້ຢູ່ຖຽງນານັ້ນ. ຄືຕອນໜາວ ຕອນຄືເຮົາເວົ້າແຫຼະ ຍຸງຫຍັງແລະຫຍັງເນາະ. ຈັກໜ້ອຍນີ້ກໍມຸງກໍບໍ່ມີ ໝໍ້ແຫ້ງແຕກກະໂປະກໍບໍ່ມີ. ໂດຍ. ໝໍ້ໜຶ່ງກໍໄດ້ແຕ່ໝາກກະປຸງມັນນັ້ນເນາະ ເຫັນລຸງນີ້ຈັບວານນີ້ ເຮົາວ່າ ເຮົາກໍຢູ່ໃກ້ແລ້ວລະ ລ້ຽງຄວາຍກໍຢູ່ນັ້ນ ບໍ່ເຄີຍກິນຫຍັງລາວດອກ ມີແຕ່ຖາມລາວ ກິນຫຍັງມື້ນີ້ ແລ້ວລາວເວົ້າວ່າ ກິນປາ ວ່າຊື້ໃຫ້ແດ່ ວ່າປານີ້ເຮົາບໍ່ມີເງິນ ລາວວ່າ. ກໍຊື້ໃຫ້ລາວ ໂດຍ ແຕ່ຕົວເອງກໍມີຢູ່ດອກ. ລະຍ່າງໄປກໍຄືເວົ້າແຫຼະ ກະເຢັບກະເຢັບ ກໍຍ່າງໄປຍ່າງມາກໍລົງໄດ້ຫັ້ນແຫຼະ. ຍ່າງ ລາວກໍ ລາວເປັນຫຍັງກໍ ລາວເວົ້າວ່າໄດ້ຍິນເຂົາເວົ້າວ່າລາວຢູ່ນ້ຳບໍ່ວ່າ. ອໍ ລະຢ້ານມັນເຂົ້າ ກັບລາວກໍບໍ່ແຂງແຮງແດ່ເນາະ ຮ່າງກາຍບໍ່ສົມບູນແດ່ ພີ່ນ້ອງເອີຍ. ຄົນເຂົາເວົ້າກໍບໍ່ເຂົ້າໃຈປານໃດດອກ ເຫັນລາວເວົ້າງຶກໆງາກໆ. ແຕ່ກໍເປັນຕາອີ່ຕົນລາວຢູ່ ພີ່ນ້ອງເອີຍ. ລາວເວົ້າວ່າ ເອົາບຸນລູກເອີຍ ວ່າໄປໃຫ້ເຂົາເບິ່ງແດ່ ຢ້ານວ່າມີຜ້າຫອກຜ້າຫົ່ມໃຫ້ເຂົ້າຕູມກະພໍເນາະ ກໍບໍ່ມີ. ໂດຍ ກໍມີຫຼາຍຢ່າງ ຫຼາຍຢ່າງຢູ່ແມ່ ມື້ນີ້ມາໃຫ້ເພິ່ນກໍເປັນເຂົ້າເປັນນ້ຳ ແນວຢູ່ແນວກິນນັ້ນແຫຼະ ເສື້ອຜ້າໜ້າແພມາໃຫ້ເພິ່ນ. ແປ້ງນົວກໍຄືວ່າ ຍາມມີກໍໄດ້ກິນ ຄັນຍາມບໍ່ມີກໍບໍ່ໄດ້ກິນ. ໂດຍ. ກໍຈັ່ງວ່າມາ ເຮົາຖາມຍ່າ ມາແວ່ນີ້ກ່ອນ ພີ່ນ້ອງເນາະ ມາແວ່ນີ້ຈັ່ງຊິເຂົ້າໄປເນາະ. ລາວວ່າຈັກຢູ່ໃສ ບໍ່ຮູ້ບ່ອນລາວຢູ່ ລາວມາຫາກໍ 2-3 ປີນີ້ແຫຼະ. ຈັກລາວມາແຕ່ໃສ ແຕ່ກ່ອນລາວວ່າລາວຢູ່ອີກບ້ານໜຶ່ງນີ້ແຫຼະ ລາວວ່ານະ. ລາວບໍ່ແມ່ນຄົນບ້ານນີ້ບໍ່? ຄົນຫັ້ນຄົນບ້ານນີ້ ຄືເວົ້າລະໄປ ຄືເວົ້າວ່າໄປ ຄືເຮົາລ້ຽງເດັກນ້ອຍສອງຄົນໃນເຮືອນແຕ່ນີ້ແຫຼະ ລະຢ້ານວ່າໃຫຍ່ລະເຂົາຄິດຢ່າງນີ້ລະເຂົາໜີເນາະ. ຄືເດັກນ້ອຍສອງຄົນຢູ່ນຳເຮົາຫັ້ນ ລະໝູ່ລຳຄານ ໂດຍ ຄືເຂົາຢາກໄປລະເຂົາໄປດຽວນີ້ບັດນີ້. ໂດຍ ໂດຍ. ໄປຫາເງິນບໍ່? ໂດຍ ໄປຊະ ດຽວບໍ່ຈິດເຂົ້າໄປ ໄປເນາະ ອັນນັ້ນກ່ອນເນາະ ມາໄປເບິ່ງນຳເພິ່ນ ໄປຊ່ອຍນ້ອງເພິ່ນບໍ່? ໄປຊ່ອຍ ຕຳຢານ້ອງຢານາງ ໄປຊ່ອຍກັນເນາະ. ຕຳຢານາງ ຕຳຢານາງ ກິນແກງໜໍ່ໄມ້ເນາະ ມີເດ້ ກິນແກງໜໍ່ໄມ້ແຊບໆ ກໍຍັງເຂົ້າໄປບັດນີ້ເນາະ. ມັນບໍ່ຍອງເລີຍ ເຫັນເລັບຢູ່ນີ້ແຮງບໍ່ຍອງ. ລ້ວນບໍ່ ລ້ວນບໍ່ແມ່? ເອົາ ຈັ່ງໃດກໍຂໍອະນຸຍາດນຳເດີແມ່ເດີ. ໂດຍ. ໄປກັບໃຜກ່ອນນ້ອງ? ໄປ ມາຕຸລຸງເຫັນບໍ່? ໂດຍ. ໄປກັບໃຜ? ນີ້ເດ້ໝູ່. ໝູ່ໃສ ຄືບໍ່ ໂອ້ຍ ນ້ອງບໍ່ເຫັນໜ້າຕາ. ຊື່ວ່າຈັ່ງໃດເກາະ? ຊື່ນ້ອຍ. ຊື່ນ້ອຍ. ບ້ານດຽວກັນນີ້ບໍ່? ຢູ່ ຢູ່ຄົນລະບ້ານ. ຄົນລະບ້ານ. ຢູ່ບ້ານໃດເຈົ້າ? ບ້ານນາໄລໃຫຍ່. ບ້ານນາໄລໃຫຍ່. ນີ້ພີ່ນ້ອງ ຜັກ ອັນນີ້ຜັກສະແງງ ສະແງງບໍ່? ກະແງງ. ຜັກກະແງງ. ຜັກກະແງງ. ຜັກກະແງງບວກອັນຢານາງ ພີ່ນ້ອງເອີຍເນາະ. ຄົບນະ. ແກະຊື້ໜໍ່ໄມ້ ບໍ່ມີອັນໂຕນີ້ກໍແມ່ນຖືວ່າບໍ່ຄັກເດ້ເນາະ. ໂອ້ ຖືວ່າຍັງມີຢູ່ເດ້ ຍາມນີ້ກໍເນາະ. ໄປ ນີ້ ຊື້ໜໍ່ໄມ້ສີ່ຖົງ ແລ້ວກໍຊື້ອັນຫຍັງກ່ອນ ປາເຜົານຳແດ່ພີ່ນ້ອງ ປາພຸ່ມ ປາເຜົາ. ມາເບິ່ງດູ ວ່າຊິໄດ້. ໂອ້ ທາງຫຼັງບ້ານເພິ່ນກໍມີສວນຜັກສວນຫຍ້ານຳພີ່ນ້ອງເອີຍ. ໂອ້ຍ ປ້າ ບ້ານກໍຮົກ ໝານເດ້ ຫາໜໍ່ໄມ້ໝານຊ້ຳ. ໂອ້ ໝານແຮງ ໝານແຮງ ແກ່ນຳ ຮະ ມັນກໍແກ່ ແກ່ບໍ່? ແມ່ນ. ຈັກແລ້ວເນາະ ເຫັນມັນເປັນໜໍ່ໄມ້ກໍຫ້ວຍ ດຶງເອົາ ດຶງເອົາແລ້ວ. ໂອ້ ຈະແມ່ນຄືເນາະ ອ້າວ ຈະແມ່ນຄືເນາະ. ໜໍ່ໄມ້ຍາມນີ້ມັນຫາຍາກເດ້ພີ່ນ້ອງເອີຍເນາະ. ແພງ ແພງ. ຖົງລະ ເຮົາຊື້ 20 ພັນບໍ່? 20 ພັນ ຖົງລະ 20 ເນາະ. ແມ່ນ. ມັນຈະແຂງບໍ່ເນາະ? ແມ່ນ ແຂງ. ຈັກແມ່ນໜໍ່ໄມ້ຫຍັງແຫຼະ ເພິ່ນປອກໄວ້ຊີ້ແລ້ວກໍມັນລວມເບິດແຫຼະເນາະ ໜໍ່ໄມ້. ແມ່ນ. ໜໍ່ໄມ້ລວມ. ນີ້ ກິນບໍ່ໄດ້ນີ້ນະ. ກິນບໍ່ໄດ້ບໍ່? ບໍ່ໄດ້ ມັນແກ່ ອັນນີ້ ເປີດແດດເນາະ ບໍ່ໄດ້ເຂົ້າ ບໍ່ເປັນຫຍັງ ໂອ້ຍ. ນີ້ຜັກກະແງງແຫ້ງເພິ່ນກໍມີນີ້. ໄປ ມີແຕ່ວ່າເບິ່ງຕິດຕາມໄປເລື້ອຍໆ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຄ້າງໝໍ້ແລ້ວເດີ ພີ່ນ້ອງເອີຍ ບາດນີ້ເນາະ. ໄຟເພິ່ນກໍລຸກຄັກອີ່ຫຼີດອກນີ້ ບໍ່ໄດ້ໃສ່ຖ່ານບໍ່ນີ້ເນາະ? ບໍ່ໄດ້ໃສ່ຖ່ານ. ແບບເປັນເອົາລ້ວນພື້ນແບບຊີ້ເລີຍເນາະ. ໂທ້ ຂຶ້ນແລ້ວ ຂຶ້ນແລ້ວ ພີ່ນ້ອງເອີຍ ໝໍ້ເລີ່ມຟົດແລ້ວເນາະ. ມີຫຍັງໃຫ້ຊ່ອຍຢູ່ບໍ່ນີ້ເນາະ? ຫຶ? ບໍ່ມີ ບໍ່ມີບໍ່? ບໍ່ມີ. ມີຫຍັງໃຫ້ຊ່ອຍເນາະ? ບໍ່ມີ ແລ້ວ ແລ້ວເນາະ ມີແຕ່ຕຳຢານາງເນາະ. ໂດຍ. ຕຳຢານາງ ບັດນີ້ພີ່ນ້ອງ ຕົ້ມຕອນນັ້ນກິນນ້ຳ ແລ້ວກໍແມ່ນເອີ້ນຕຳເຂົ້າເບືອ ເຂົ້າເບືອ ຕຳເຂົ້າເບືອ ໃສ່ ແລ້ວກໍແລ້ວ ແລ້ວ ປາແດກແປ້ງນົວໃສ່ກໍກິນແຫຼະເນາະ. ໂດຍ. ໄປຊະພີ່ນ້ອງ ຕິດຕາມເບິ່ງບັດແກງແລ້ວພຸ້ນແຫຼະເນາະ ວ່າຊິແຊບສ່ຳໃດ. ຊິໄດ້ໝາກ 10 ຊິບໍ່ ຄືໝາກເກົ້າພຸ້ນນີ້ເນາະ ຊິໄດ້ໝາກ 10 ຄືໝາກເກົ້າເນາະ ພຸ້ນນີ້ເນາະ. ຕຳໝາກງິ້ວມື້ນັ້ນ ໂອ້ ແຊບຄັກໄດ໋ພີ່ນ້ອງເອີຍ. ແຊບໄດ໋. ໂອ້ຍ ເນາະ ເບິດໄດ໋. ເອົ້າ ມັນອີ່ມເດ້. ເບິດໄດ໋ ນ້ອງກິນເບິດ ເບິດບໍ່? ເບິດ. ໄປ ດຽວຊິໄປພຸ້ນເດີ ບັດນີ້ນັ່ງຖ່າຍພຸ້ນແຫຼະ ໃຫ້ນ້ອງເພິ່ນພາກັນເຮັດ ພີ່ນ້ອງເອີຍ. ໂດຍ ພໍດີລືມອັນເອົາໝາກພິກລົງນຳ ພີ່ນ້ອງເອີຍເນາະ ລືມໄປວ່າຊື້ໝາກພິກນຳພ້ອມ ແລ້ວກະ ມີບໍ່? ໂອ້ເນາະ ຊື້ມາເຜື່ອໄວ້ແລ້ວຈະເວົ້າ ແລ້ວກະກັບນີ້ແຫຼະ ໝາກຕົງໝາກແຕງ ພີ່ນ້ອງເອີຍ ວ່າຈັກຊິຊື້ຊ່ອຍໃຜໄດ້ບໍ່ຈິດ? ຫຼາຍຄົນແລ້ວເນາະ. ບໍ່ ເປີດກະຈົກລົງໂລດ ຊື້ຊ່ອຍກັນແດ່ ຊື້ຊ່ອຍກັນແດ່ວະ. ໂອ້ຍ ວ່າຈັກຊິຊື້ຊ່ອຍໃຜໄດ້ວະ. ມາຫຍັງຊະນີ້ ມັນລ່ອຫູລ່ອຕາເດ້ນີ້. ຊື້ຊ່ອຍ. ເອົາ ກິນກໍໄດ້ ຊິເປັນຫຍັງ. ດີໄອແລ້ວອັນນີ້ນະ. ນີ້ມີແຕ່ເອົາໄປໄວ້ພຸ້ນເລີຍກໍໄດ້ວ່າຊັ້ນຕິ. ຊິຊ່ອຍ ເອົາຊ່ອຍ ເອົາຊ່ອຍກັນ ເອົາໄປເນາະ ເອົາໄປເລີຍນະ. ຄົນບັກໃຫຍ່ເນາະ ຖືຊ່ຳນີ້ເນາະ ບໍ່ວ່າເນາະ. ຖ້າກິນນີ້ແລ້ວ ມາກິນເນາະ ຂໍອະໄພຫຼາຍໆ. ບໍ່ເຕັມບໍ່ ຕຳແຕງໂມ. ຮະ ໝາກພິກເດີ ໝາກພິກນີ້ ໝາກພິກໂພນໄດ້ນີ້ນະ. ແມ່ນບໍ່? ພິກໂພນ ໝາກແຕງ ໝາກຖົ່ວ ພີ່ນ້ອງເອີຍ ຖົງລະ 10 ພັນ ເພິ່ນຂາຍໃຫ້ກໍໄດ້. ຊ່ອຍເພິ່ນໄປເຮົາກໍໄດ້ ຈັກຊິຊື້ຊ່ອຍໄປເດ້ ຫຼາຍກວ່າຊ້ຳເນາະ. ດີເຂົ້າມາເນາະ. ເຕັມໜ້າລົດ ພີ່ນ້ອງເອີຍ. ເພິ່ນກໍ ອັນຈັກຊິຊື້ຊ່ອຍໃຜ ຜູ້ນັ້ນກໍຢາກໃຫ້ຊື້ຊ່ອຍ ຜູ້ນີ້ກໍຢາກໃຫ້ຊື້ຊ່ອຍ. ເອົາໄວ້ໃຫ້ນ້ອງເພິ່ນຕຳກິນເລີຍບັດນີ້. ໂອ້ຍ ແກງໜໍ່ໄມ້ນີ້ກໍໂອເຄແລ້ວນ້ອງເອີຍ ບໍ່ເຮັດຫຼາຍຢ່າງກໍໄດ້ເນາະ. ໂອ້ ກຳລັງເດືອດບໍ່ຊະດິ. ສຸມໆ ດຸນນີ້ ສຸມໄຟກ່ອນ. ອຶບ ພີ່ນ້ອງເອີຍ ໂອ້ ໂທ້ ປົດຕົວະໆ ໄດ້ບາດນີ້ເນາະ. ເດືອດແລ້ວ ເດືອດແລ້ວ ພີ່ນ້ອງ ກຳລັງເດືອດເນາະ ອັນນີ້ກຳລັງເດືອດບໍ່ຈິດ? ຈະໄດ້ກິນແລ້ວພີ່ນ້ອງເອີຍເນາະ. ໃກ້ແລ້ວ ໃກ້ແລ້ວ ຊີມເບິ່ງບໍ່? ເອົາຊີມເບິ່ງວ່າມັນຂົມຫຼືບໍ່ຂົມ. ໜໍ່ໄມ້ຂ້ອຍລະຫານີ້ ເກັ່ງເນາະ. ໂອ້ຍ ເກັ່ງ ໝານເທື່ອຂ້ອຍນະ. ມັນຈະຫາໜໍ່ໄມ້ເກັ່ງ. ໂອ້ຍ ບໍ່ມີແລ້ວ ເຈົ້າໄດ້ກິນໜໍ່ໄມ້ຂ້ອຍຫານະ. ຂ້ອຍກໍວ່າຢູ່ ຮະ ເນາະ. ໂອ້ ຂອງເຈົ້າບອກເນາະ ວ່າບໍ່ກິນເຂົ້າເດີ ວ່າໃຫ້ກິນແກງໜໍ່ໄມ້ນຳກັນ. ແລ້ວບໍ່ໄດ້ກິນຫຍັງເລີຍ. ຕຽມມາໃສ່ໂດຍສະເພາະບໍ່? ຕຽມມາໃສ່ໂດຍສະເພາະ. ປ້າ ແນ່ນອນດີ. ຢ້ານເຂົ້ານ້ອງເພິ່ນເບິດ. ເວລາຢາກກິນເຂົ້າກິນຫຼາຍເດ້ນ້ອງເອີຍ. ຜູ້ນ້ອຍກິນຫຼາຍໄດ້ນີ້ນະ. ນ້ອຍວັນນີ້ກິນຫຼາຍໄດ້. ໂອ້ໂຫ ຊິບອກໃຫ້ໄດ້. ເຮົາບໍ່ເວົ້າກໍໄດ້ແຫຼະ ກິນດີໆແລ້ວ. ແນ່ນອນຢູ່ແລ້ວວ່າຈິດຕິ. ຄົນເຂົາເຈົ້າວ່າ ຄົນບໍ່ເຄີຍອັນນ່າ ມາກິນເຂົ້ານຳກັນອາຍວ່າຊັ້ນ. ຂ້ອຍໃຫ້ກິນຫຼາຍຕິ. ອັນນີ້ບໍ່ໄດ້ອາຍເດ້. ໃຫ້ກິນຫຼາຍບໍ່? ໃຫ້ກິນຫຼາຍບໍ່? ໃຫ້ກິນຫຼາຍ. ໃຫ້ກິນຫຼາຍພີ່ນ້ອງເອີຍ. ໃກ້ແລ້ວ ໃກ້ແລ້ວ. ລະວັງເຕະລຸ້ນ ຍ່າງໄກໄປໄກມາ ເຕະລຸ້ນພື້ນນີ້ ໂອ້ຍ ໝໍ້ຂອມນີ້ງານເຂົ້າເລີຍນີ້. ກຳລັງຕຳບໍ່ທາງນີ້? ໂດຍ ແມ່ນ. ກຳລັງຕຳຢານາງພີ່ນ້ອງເອີຍເນາະ. ຕຳຢານາງ ຕຳເຂົ້າເບືອເນາະ. ເຂົ້າເບືອໃສ່ຢານາງ. ຕຳເຂົ້າເບືອໃສ່ຢານາງ. ເປັນຕາ ອັນນີ້ກໍໝາກພິກ ພິກໂພນ ອັນນີ້ ອັນນີ້ກັບຜັກອີ່ຕູ ຜັກອີ່ຕູ. ໃສ່ຜັກອີ່ຕູ ຜັກນາງຕູ ຜັກນາງຕູພີ່ນ້ອງເອີຍ. ນີ້ໝ່ອງນີ້ກໍໄດ້ ມຶງຊິຕຳມາ. ໃຫ້ນ້ອງເພິ່ນ ວັນນີ້ເພິ່ນຕຳເຂົ້າເບືອ ພໍດີກິນເຂົ້າແຊບ ຊ່ຳນີ້ເນາະ. ຈັກໂມງວະ ເບິ່ງກ່ອນ 3 ໂມງເຄິ່ງພີ່ນ້ອງເອີຍ. ເຂົ້າທ່ຽງ ເຂົ້າແລງເລີຍ. ໂອ້ຍ ພໍດີແຊບ ພໍດີຢາກເດ້. ແມ່ນ. ສວດເອົາ ສວດເອົາເລີຍແຫຼະ. ບໍ່ແຊບກໍວ່າແຊບ ເພາະວ່າຢາກເຂົ້າເດ້. ແມ່ນ ມັນຈັ່ງແຊບເນາະ. ກິນເວລານີ້ແຫຼະພີ່ນ້ອງເອີຍ. ເອົາ ໃກ້ແລ້ວ ໃກ້ແລ້ວພີ່ນ້ອງເອີຍເນາະ. ຕອນນີ້ຕຳເຂົ້າເບືອແລ້ວ. ອ້າວ ພີ່ນ້ອງເອີຍ ຄຽວຫຸ້ມໆ ບາດນີ້ເນາະ. ປາດໂທ້ ໃສ່ນ້ຳເຂົ້າເບືອຮຽບຮ້ອຍບາດນີ້ ມີແຕ່ໃຫ້ປ່ອຍໃຫ້ເພິ່ນຟົດເນາະ ນ້ຳຢານາງພີ່ນ້ອງເອີຍ. ໝໍ້ຟົດ ໝໍ້ຟົດນະ ກໍໃສ່ຫຍັງອີກບາດນີ້? ໃສ່ຜັກ ໃສ່ຜັກ ໃສ່ຜັກອັນ ຜັກກະແງງ. ຜັກກະແງງເວົ້າບໍ່ຖືກຢູ່ພີ່ນ້ອງເອີຍ. ໝໍ້ຟົດນີ້ກໍໃສ່ຜັກແລ້ວລົງໄປກໍແມ່ນຮຽບຮ້ອຍແລ້ວບາດນີ້ພີ່ນ້ອງເອີຍ. ມີຕຳຫົວສິງຂອກສິງໄຄອີກໄດ໋ນີ້ພີ່ນ້ອງເອີຍ. ໂທ້ ຫອມຫ້ວຍໆ ນີ້ເນາະ. ນີ້ໆ ມາກິນກັບໂຕນີ້ບໍ່? ແມ່ນ. ໝາກກະແຕັບເນາະ. ໝາກກະແຕັບ ໝາກກະແຕັບ ບ້ານຂ້ອຍເອີ້ນໝາກກະແຕັບ. ໝາກແຕັບ ໝາກກະແຕັບ ເຄີຍໄດ້ຍິນຢູ່ບໍ່? ເອີຍ ຄັ້ງແລກໄດ໋ນີ້ເນາະ ໄດ້ຍິນນີ້ເນາະ. ໝາກກະແຕັບໄດ໋ນີ້ນະ. ເພາະວ່າຢູ່ທາງບ້ານນະ ເພິ່ນເອີ້ນໝາກກະແຕັບ. ໂອ້ ພີ່ນ້ອງເອີຍເນາະ. ສຽງພົດ ສຽງພົດຕົວະຕົວະແຫຼະພີ່ນ້ອງເອີຍ. ຄັກແລ້ວ ຄັກແລ້ວບາດນີ້. ມາຊິຕັກໃຫ້ຊີມ. ກິນໄດ້ແລ້ວບໍ່ບາດນີ້? ໄດ້. ບໍ່ພໍຍັງບອກຫຼັງກ້ອງ ເນາະ. ແຕ່ວ່າເຂົ້າກ້ອງຕ້ອງສຽບໄວ້ກ່ອນບໍ່? ແມ່ນ. ບ່ວງບໍ່? ຊີມເລີຍ. ບໍ່ ຕັກເອົາເລີຍ ຕັກເລີຍ. ຊີມເບິ່ງກ່ອນພີ່ນ້ອງເອີຍ. ໂອ້ ແຕ່ວ່ານີ້ຊິໂພງໄປຈັກໜ້ອຍເນາະ. ເປົ່າກັນເດີ ເປົ່າກັນບໍ່? ເປົ່າກັນ. ຕ້ອງເປົ່າອັນນັ້ນກ່ອນ ເປົ່າໝຸນກ່ອນ ເປົ່າກັນ. ມີທຸກຄົນອັນນີ້ນະ. ມີທຸກຄົນຫວາ? ແມ່ນ. ເອົາ ເອີ ແມ່ນ ໆ. ເວລານ້ຳແກງມັນຮ້ອນ ໝຸນອັນນີ້ມີທຸກຄົນນັ້ນແຫຼະ. ເປົ່າ. ເອົ້າ ເວລານ້ຳ ຕັກນ້ຳແກງມາຮ້ອນ ມັນຊິກິນໂລດເດ້ ຕ້ອງເປົ່າກ່ອນນະ. ກິນຮ້ອນເປົ່າຕິ. ແມ່ນ. ແຊບ ແຊບ. ປັບໝາກສິບ ປັບໝາກສິບ. ພີ່ກ້ອງມາບອກ. ເອີຍ ບໍ່ ແຊບອີ່ຫຼີ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ມີຫຍັງບໍ່ພໍແດ່? ພໍດີ ພໍດີ ພໍແລ້ວ. ແຊບ ແຊບ. ບໍ່ໄດ້ປຸງໄດ້ບາດນີ້ໄດ໋. ອັນນີ້ຕຳຫົວສີໄຄອັນນີ້ ຊີມດ້ວຍ. ຮະ? ເຮົາວ່າບໍ່ແຊບ ຕົວນີ້ນະ ຊີມໂລດ. ໂອ້ຍ ໄດ້ແລ້ວ ພິສູດໄດ້ຕົວນີ້ນະ. ແນວໃດກໍແຊບເບິດບາດນີ້ນະ. ໂອ້ ເບິ່ງ ເຈົ້າເບິ່ງເວລາ ເຈົ້າເບິ່ງເວລາກໍຮູ້ ເຈົ້າເບິ່ງເວລາກໍຮູ້. ແຊບ ແຊບ. ເອີ ແຊບຢ່າງດຽວແລ້ວດູດີນະ. ບາງທີກໍຍັງວ່າຊິຫວານໄດ້ດີນະ ໄດ້ ລອງເບິ່ງຍັງຕິ. ລອງດູ. ໂອ້ຍ ເຮຍຊໍ້າ. ເອົາດີບໍ່? ຮະ? ກໍດີບໍ່? ໂອ້ຍ ວ່າກັນເນາະ. ໄປເປັນແລ້ວແຫຼະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມາແລ້ວໄດ້ບາດນີ້ ໄດ້ເວລາແລ້ວ. ລະວັງເຕະສົນນ້ອງເຈົ້າຂອງເດ້. ແມ່ນລະ ບໍ່ຕິດເລີຍເນາະ. ໂອ້ ບໍ່ໄດ້ເດ້ ຕ້ອງເຕັມຕິດຄືເກົ່າເດ້. ຄືເກົ່າບໍ່? ໂອ້ ວ່າບໍ່ໄດ້ ເພິ່ນເຮັດສູ່ກິນເດ້ ເພິ່ນແກງໜໍ່ໄມ້. ເອີ ພີ່ນ້ອງເອີຍ ມາ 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 ພີ່ນ້ອງເອີຍເນາະ ກິນນຳກັນໄດ້ເນາະ. ເອົາໃສ່ກິນເດີ ໃສ່ລົງໄປ ບໍ່ກ້າກິນນຳເດ້ນີ້. ນັ້ນ ຊິມາພີ່ມາ. ບໍ່ກິນນຳນີ້. ເອີ ໄປກິນນຳກັນເນາະ ເຫັນວ່າກໍໄດ້. ຜູ້ເຮັດບໍ່ກິນເນາະ ເຮົາຊິກ້າກິນບໍ່ເຮີ້ຍ. ແມ່ນ ກິນນຳກັນພີ່ນ້ອງເອີຍ. ໂອ້ໂຕ ຄັກປານຫຍັງມື້ນີ້ພີ່ນ້ອງເອີຍ ທັງນ້ອງມະລິເພິ່ນແກງໜໍ່ໄມ້ສູ່ກິນ ບາດນີ້ກໍມີປາເຜົານຳພີ່ນ້ອງເອີຍ. ແຊບບໍ່ແຊບວ່າທີຫຼັງເນາະ. ໂອ້ ແຊບ ຈັ່ງໃດກໍແຊບຄືເກົ່າຕອນນີ້ນະ. ໂອ້ຍ ຂີ້ຊ້າງກໍບໍ່ເຫຼືອ ຂີ້ເສືອກໍບໍ່ຍັງຕອນນີ້ນະ. ເອີ ບ່າຍໂມງ 4 ໂມງໄດ້ກິນ. ກຳລັງບ່າຍໂມງໜຶ່ງໄດ໋ພີ່ນ້ອງເອີຍ ຕອນນີ້ນະເນາະ. ກິນເຂົ້າຊ່ວງບ່າຍເດີພີ່ນ້ອງເດີເນາະ ເຂົ້າທ່ຽງພີ່ນ້ອງເອີຍ ມາເດີ ກິນເຂົ້ານຳກັນພີ່ນ້ອງເອີຍ. ໃຊ້ທາງອັນແມ່ນໄດ້ຊະ. ອຸ້ຍ ແຊບແທ້ເນາະ. ຊິມດູ ເອົາກິນບໍ່ແມ່ນຊິມ. ກິນເລີຍ. ກິນໄດ້ ໃຫ້ນ້ອງຜູ້ນັ້ນໄດ້ຈ້ະ. ມາ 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 ພີ່ນ້ອງເອີຍເນາະ ກ່ອນອອກເດີນທາງໄປເຮັດວຽກເນາະ ໄປກິນເຂົ້າເຮືອນນ້ອງ ມະລິ ນ້ອງມະລິ ມະລິ ເພິ່ນ ຊື້ ຊື້ອັນນີ້ມາພີ່ນ້ອງເນາະ. ມາພີ້ກ່ອນ ມາພີ້ກ່ອນ ເພາະວ່າເຄສທີ່ ຈົກກ່ອນ ຊິໄດ້ຈົກກ່ອນເດີພີ່ນ້ອງ. ເຄສທີ່ຊິໄປນີ້ຄືທາງນ້ອງມະລິພາໄປເນາະ. ແມ່ນ. ແລ້ວລອງໃຫ້ທາງນ້ອງມະລິພາໄປອີກລອບ. ກັບອີກຢ່າງກໍເຮົາມາແຖວນີ້ນະ ມັນກໍບໍ່ມີຮ້ານກັບເຂົ້າເດ້. ກັບເຂົ້ານະບໍ່ມີ ນອກຈາກວ່າເຮົາຊື້ກັບເຂົ້າແບບສຳເລັດຮູບມາຊີ້ນະ. ກໍພໍດີອັນຮູ້ຈັກກັບທາງນ້ອງເພິ່ນນຳແດ່ພີ່ນ້ອງ ເຮົາມາກະພໍດີໃຫ້ເພິ່ນແກງໜໍ່ໄມ້ຫຍັງສູ່ກິນເນາະ. ມັນຮ້ອນພີ່ນ້ອງເອີຍ. ມາ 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 ນ້ອງມາ. ນ້ອງນ້ອຍບໍ່ຢາກ. ນ້ອງບໍ່ຢາກບໍ່? ບໍ່ຢາກ. ເອີ ບໍ່ຢາກພີ່ນ້ອງເອີຍ. ຢາກຈົ່ງໄວ້ໃຫ້ເດີ. ນັ່ງ ນັ່ງນີ້ກ່ອນ. ເບິດແລ້ວ ຕັ້ງມາເບິດບໍ່? ເອົາ ພີ່ນ້ອງເອີຍ ລົງມືເລີຍໄດ໋ບາດນີ້ເນາະ. ເອົາ ນັ່ງຊິນັ່ງລົງໄດ໋. ເອົານີ້ກໍໄດ້ ນີ້ກໍໄດ້. ເອົາຢືນກິນເນາະ. ຢືນກິນ. ດຽວລອງແກງລົງຂາ ນີ້ຢືນຂາກ່ອນເຊີນ. ມາ ມາ ໄປ ສຶກໄປອີກ. ມາ. ນ້ຳມັນຢູ່ຫຍັງ? ເອົາ ໄດ້ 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 ໄດ້. ເອົານີ້ ໄດ້ ໄດ້ ໄດ້. ໄປບ້ານ. ເອົາ ຢືນເອົາດີເດ້. ຢືນເອົາດີບໍ່? ກິນມາ. ອ້າຍແຊນວ່າແຊບເນາະ ເພາະວ່າບໍ່ຄ່ອຍຫຍັງ ແຊບແລ້ວວ່າແຊບ. ໃສ? ມັນຂົມນະ ມັນບໍ່ຈືດ ມັນບໍ່ຈືດ. ມາ. ຂ້ອຍໄອເດ້ຂ້ອຍ. ຢາກໄອບໍ່? ກິນເຂົ້າຢູ່ເຮືອນກໍໄອ ບໍ່ດີເດ້. ມັນຈືດ. ແຊບ ແຊບຢູ່ເດີ ແຊບຢູ່ເດີ. ບໍ່ໄດ້ແຊບ. ເອີຍ ໃສ່ໝາກຫຸ່ງບໍ່? ໄມ່ ປົກກະຕິເຮົາຕ້ອງຕຳຊະກ່ອນ. ບໍ່ບອກເນາະ. ຕຳ ຕຳກ່ອນແລ້ວຈັ່ງໃສ່ ທຸບໆ. ເອົາໄວ້ນະ ກັບເອົາໄວ້. ມາເອົາໄວ້. ອຸ້ຍ ປາປີ້ງບໍ່? ປີ້ງປາ. ກິນເບິ່ງດຽວກັບບໍ່ແຊນ. ເຂົ້າກັນບໍ່? ກິນມື້ລະ. ແມ່ນ ອັນນັ້ນໄດ້ລະ. ເອົາກິນມື້ຊ້າຍບໍ່? ແມ່ນ. ປ່ຽນ ເອົາເດີ. ມັນເດ້ ເຂົາວ່າແຊບ. ເປັນໄງເນາະ? ຂົມ ໜໍ່ໄມ້ຂົມ. ແມ່ນ. ເປັນໄງແມ່? ຕົ້ມໜ້ອຍດຽວ. ທີ່ເອງເດີ ເຮົາບໍ່ໄດ້ທີ່ ເຮົາບໍ່ໄດ້ແຊບຢ່າງດຽວ. ເອີ ຢາກເຂົ້າເດີ. ເອີ ແຊບຢູ່ ຜ່ານ ຜ່ານ. ແຊບຫຼາຍເນາະ. ໃຊ່ໄໝ? ແມ່ນຢູ່. ເຂົາບໍ່ກິນບໍ່? ລາວໄປຫຼິ້ນນະ. ແມ່ຈົ່ງໄວ້ໃຫ້ລາວ. ກິນໂລດ. ຈ້ຳກໍໄດ້ຂ້ອຍ. ກິນ ກິນ ກິນໂລດ ກິນໂລດ. ບໍ່ໄດ້ໄກປານໃດເນາະ. ໄປ ປະມານຮອດບໍ່ ຈັກ 10 ນາທີ. ບໍ່ໄກ. 5 ນາທີ. ແມ່ນ. ປະມານ 5 ນາທີເນາະ. ໄປ ໄປແມ່ນບໍ່? ແມ່ນ. ບໍ່ໄກ ບໍ່ຈິດເລີຍ. ນີ້ ມີແນວມາມອບໃຫ້ລາວຄືກັນ. ນີ້ຫຍັງ ເພາະ ເປັນເກືອໄປແລ້ວ ພີ່ເນາະ. ເຈົ້າກໍມີບໍ່ມື້ນີ້? ທາງວັນນີ້ໄປນຳກັນເດີ. ເປັນຍອດເຄື່ອງຊ່ອຍເນາະ. ເອົ້າ ເປັນຍອດເຄື່ອງຊ່ອຍ. ໄປນຳບໍ່ເຈົ້າ? ໄປ ໄປ ໄປກັນນັ້ນແຫຼະເນາະ. ໄປຫັ້ນແຫຼະ. ເພິ່ນໄປຫາອ້າຍນັ້ນເດ້. ເພິ່ນຊື່ຫຍັງກໍ? ເອົາເຄື່ອງໃໝ່ເພິ່ນ. ຊື່ສົມ. ຫຶ? ສົມ. ສົມ. ໂອ້ ຕາຍ ຕົກ ໃຫ້ສົມບໍ່? ກໍລາວບອກອີ່ມື້ວານນີ້. ກໍໄດ້ວ່າລາວຊິຍັງຢູ່ຢູ່ບໍ່ວະ? ລາວບໍ່ໄດ້ໄປໄກບໍ່ເນາະ? ລາວບໍ່ຄ່ອຍໄປໄກແມ່ນບໍ່? ຫຶ? ລາວກໍບໍ່ໄດ້ຄ່ອຍໄປໄກບໍ່ວະ? ລາວກໍຢູ່ແຖວ ລາວຫາກິນແຖວນັ້ນແຫຼະ. ຂົມນັ້ນນະມັນ ແກງໜໍ່ໄມ້ຍາມນີ້ແຊບ. ມັນບໍ່ຈືດ. ເພາະວ່າ ຕົ້ມໜ້ອຍດຽວ ມັນເປັນອັນ ຖ້າຕົ້ມສອງນ້ຳນະ. ເອົາ ບໍ່ແມ່ນສູດບໍ່? ບໍ່. ນອກສູດນີ້ນະ. ນອກສູດ. ເອີ ສູດແບບ ສູດແບບເລັ່ງດ່ວນໄດ້ນີ້. ສູດຟ້າວເນາະ. ພໍແລ້ວ ຖ້າກິນໄດ້ບ່າຍໂມງເນາະ. ກິນໃນເວລາ 4 ໂມງ 33 ນາທີ. ໄປແລ້ວກໍແບບຈຳໄດ້ແລ້ວນະ ໄປແລ້ວກໍຈົດຈຳໄດ້ແລ້ວ. ເອົາເນາະ ກັນມານະ ກິນຂອງແຊບຕ້ອງໃຊ້ເວລາໜ້ອຍໜຶ່ງ. ເອົາຂອງສຸກພ້ອມ. ໄອບໍ່ຈິນນະ. ບໍ່ ນີ້ມັນຂົມນະ ບໍ່ ຂອບຕິດປາກ. ແຊບແລ້ວ. ຕົ້ມມັນ ຕົ້ມໃສ່ໃບຢານາງຈືດເດ້ ບໍ່ ມັນຈະຂົມ. ອ້າວ ຄືບໍ່ບອກ? ມີບໍ່ຢານາງ? ຮະ? ຫຶ? ມີບໍ່ຢານາງ? ມີບໍ່ລະ? ຫຶ? ຢານາງຈືດ. ແບບໃດ? ໃບມັນເປັນແບບໃດ? ໃຫຍ່ໆນະບໍ່? ແມ່ນ. ມີຢູ່ນາ. ນາພຸ້ນ. ແມ່ນ ຢູ່ນາພຸ້ນແຫຼະ ນານ້ອງບໍ່ໄດ້ໄກເນາະ. ຫົວໄປແມ່ນບໍ່? ແມ່ນ. ຫຶ? ນາເພິ່ນ ເອີຍ ນາໜ້ອຍດຽວ. ວ້າ ເອົາເຍອະ ເຫັນຢູ່ບໍ່? ເຂົ້າວັນໃດ ເຂົ້າໄດ້ຫຼາຍປານໃດ? ໄດ້ປີລະ 200. ບໍ່ ບໍ່ຫຼາຍປານໃດ ປີ 200. ໄດ້ບໍ່ຫຼາຍປານໃດ ກໍໄດ້ປີລະ 200. ບໍ່ຮອດວ່າ 199 ຫຼາຍປານໃດໄດ້ນີ້ເນາະ. ລາວເວົ້າຊື່ໆນະ. ໃຜເວົ້ານະ? ຜູ້ນັ້ນແຫຼະ. ເອີ ຫຍັງວ່າລາວເວົ້າມື້ນັ້ນວະ? ເອື້ອຍແຂວ. ລາວຈັກປີກ່ອນແລ້ວນະ? ອາຍຸຈັກປີ? ຊິຮອດ 30 ແລ້ວນະ. ບໍ່? 30 ບໍ່? ປີ 200 ຕິ? ບໍ່ຮອດນະ ເຈົ້າເຊື່ອລາວນະ ບອກບໍ່ຮອດ ແຕ່ມື້ນັ້ນນະ ບອກວ່າບໍ່ຮອດ. ໜ້າຂ້ອຍບໍ່ຫຼາຍແລ້ວວ່າ ໄດ້ປີໜຶ່ງ 200. ບໍ່ຫຼາຍ 200 ແລ້ວ. ເອົາໄປຄິດໄດ້ ຫຶ? ໜ້າເຈົ້າເດ້. 300. ສອງຖົງ. ເຮັດນາສອງຖົງເວີຍ. ສອງຖົງ 300 ປາຍ. ໂອ້ ດ້າມ 70-80 ນີ້ແຫຼະ. ດ້າມນີ້ຫົວ. ເອີ ນີ້ 70-80 ນີ້ແຫຼະ ເອົາ. 70-80. ຈະຫຍອກຊິດອກ ບໍ່ຫຼາຍນະ ບໍ່ຫຼາຍ. ພໍດີ ຊ່ຳຊິກິນແລ້ວນະຊັ້ນນະ. ຊຸມື້ນີ້ເຮົາເຮັດແບບ ເອົາງ່າຍໆ ຄືແບບວ່າເຮັດເພື່ອຂາຍນຳພ້ອມນະ ພີ່ນ້ອງເນາະ. ບໍ່ໃຊ່ແນວໃດເນາະ. ແມ່ນ. ຍາມເຮົາບໍ່ນັ້ນກໍພໍໄດ້ຂາຍນະ ໄດ້ກິນປະມານ 50-60 ກໍໂອເຄແລ້ວ. ອັນທີ່ວ່າເພິ່ນ ຍາມແລງ ອັນທີ່ວ່າເພິ່ນບືນໃຫ້ຫຼາຍ ຄືແບບວ່າ ເພື່ອແບບຍາມນັ້ນນີ້ມານີ້ແຫຼະ ເຮົາກໍໄດ້ຂາຍ. ບ້ານເຮົາກໍຄືວ່າມັນເຮັດເນາະ ຈັກຊິເຮັດວຽກຫຍັງແມ່ນບໍ່ລະ? ບໍ່ໄດ້ເອົາເຂົ້າໃຫ້ແກ່. ກິນນະເຂົ້າ. ຫິວ. ກິນໄດ້ ກິນນະເຂົ້ານະ. ກິນໄດ້ ຕາມສະບາຍ ຢ່າເກງໃຈເດີ. ທີ່ບໍ່? ກິນໃຫ້ເບິດເດີເຂົ້າ. ທີ່ ຢ່າເກງໃຈ. ກິນໃຫ້ເບິດ. ກິນໃຫ້ເບິດເດີເຂົ້ານະ. ອ້າຍຈິດວ່າກິນຫຼາຍໆເດ້. ນີ້ນະ ເຂົ້າປຸ້ນນະ. ແຕ່ເກົ່າກໍພາກັນກິນຢູ່ແຄມດອກແຄມທາງເວີຍ. ແມ່ນ ກິນຢູ່ກົ້ນຫ້ວຍມື້ນະ. ນັ້ນແຫຼະ ມາກິນຢູ່ຫັ້ນເນາະ. ເຮົາເຂົ້າມາເສັ້ນທາງເສັ້ນນີ້ນະ ມັນຊິບໍ່ມີຮ້ານ ບໍ່ມີຮ້ານກັບເຂົ້າເລີຍ. ນ້ອງແຄ່ນະ ແຄ່ນແຫຼະ. ອີ່ມແລ້ວ. ໂອ້ ຄັກເລີຍ. ຢາກກິນນ້ຳເນາະ. ບໍ່ໄດ້ແຊບກິນເຂົ້າ ເວລາ ຢາດີ ເອີ້ນວ່າຢາດີຊິຫຍັງເນາະ. ສີມືໃຜແກງນີ້? ແຊບ. ແຊບຢູ່. ແຊບ ອັນນີ້ແຊບຢູ່ ສະແດງວ່າບໍ່ແຊບ. ແຊບອີ່ຫຼີ ແຊບຫຼາຍ. ຢາກກິນເຂົ້າແຊບແລ້ວເນາະ ຫິວເຂົ້າແຮງເດ້. ແຊບຫຼາຍພີ່ນ້ອງ ແຊບອີ່ຫຼີ. ຢຽບໝາເຂົາເດີ. ເອົາ ເພິ່ນບໍ່ຢຽບເດ້. ໝານ້ອຍນະ. ໂທດເດ້. ຢຽບໂລດ ໂຕໃຫຍ່. ເປັນໄໝ ໂອ້ ເປັນໄໝ. ຂ້ອຍຢູ່ຊື່ ມັນບໍ່ຕີກິນຢູ່. ຍັງໂຕນ້ອຍຢູ່ ແປແຕ່ເດ້ ຂ້ອຍວ່າ. ຢ່າເວົ້າດັງ. ເຈົ້າແຫຼະໂຕນ້ອຍແຫຼະ. ອີ່ແມ່ ນີ້ນະ. ອີ່ມໆເດີ. ເຈົ້າກິນແກເນາະ. ໝົດໃຈແລ້ວ. ເກືອບ 5 ໂມງ 1 ນາທີເອງ. 1 ນາທີເອງ ບໍ່ດົນນະ. ບໍ່ດົນເນາະ ຄາວດຽວ. ບໍ່ດົນ ຄາວດຽວ. ທີ່ເວລາເນາະ. ແມ່ນຢູ່. ບ່າຍໂມງເດ້. ກິນເຂົ້າບໍ່ສະດວກປານໃດ ມັນຢາກໄອ. ເປັນຈັ່ງໃດ? ມັນຢາກໄອຫວາ? ຄັນຄໍບໍ່? ໄອໂລດ ນີ້ນ້ຳ. ເອົາມາ. ກິນເອງ. ເອົາ ຄືມັນໃຫ້ໄດ້ຫວາ? ບໍ່. ເກງໃຈ ນີ້ເອງ ເກງໃຈເດ້ມື້ນີ້. ເພິ່ນກິນໃຫ້ໜ້ອຍໃຫ້ຫຼາຍເດ້ ເນາະ. ຍັງກິນບໍ່ເບິດນະ ພະຍິນ. ເອົາແລ້ວນີ້ກະ ມັນຕົກ. ກິນເຂົ້າອີ່ມແລ້ວກໍແມ່ນໄປຫາລາວປຸບ ມອບເຄື່ອງໃຫ້ແລ້ວປັບກໍແມ່ນ ອອກລອຍຊາເລີຍ. ລອຍຊາເລີຍ. ອອກລອຍຊາເລີຍ. ລອຍຊາເລີຍ. ຟ້າວເດ້. ເພາະວ່າພໍດີທາງທີມງານເພິ່ນນັດລວມຕົວກັນອີກມື້ນີ້ພີ່ນ້ອງເອີຍເນາະ ກໍເລີຍຟ້າວເລີຍ ຕອນແລງ. ຄັນວ່າເພິ່ນບໍ່ນັດມື້ນີ້ກໍຄືຊິສະບາຍ ໄປຊິວໆນະ. ເຈົ້າເວລາແລ້ວບໍ່ ຄາລີ? ເອົາ ພີ່ນ້ອງເອີຍເນາະ ຕັດພາບມາອີກ ບັດນີ້ໂດດ ຍັງເຫຼືອແຕ່ສອງຄົນບັດນີ້ເນາະ. ອີ່ມແລ້ວ. ຜູ້ທີ່ວ່າຢາກແຮງໆ ໂດດ ອີ່ມກ່ອນ ອີ່ມກ່ອນ ອີ່ມກ່ອນໝູ່. ໂອ້ຍ ແຊບພີ່ນ້ອງເອີຍເນາະ ຄັກອີ່ຫຼີ. ໂອ້ ເຂົ້າເກືອບເບິດຕິບໜຶ່ງ. ຂ້ອຍກິນຜູ້ດຽວໄດ້. ແມ່ນເນາະ. ຂ້າງໃນດີດອ. ເອົາ ຂອບມຸກຂອບໃຈຫຼາຍເດີນ້ອງເດີເນາະ. ໂດຍ ພີ່ນ້ອງເອີຍ ແຊບເນາະ. ແຊບຫຼາຍ ແຊບ ແຊບ ແຊບຫຼາຍ ແຊບຫຼາຍ ສຳລັບແກງໜໍ່ໄມ້ມື້ນີ້ພີ່ນ້ອງເອີຍ. ນ້ອງມາລີເພິ່ນແກງສູ່ກິນເນາະ. ແລ້ວກໍ ກິນແລ້ວກໍຊິໄດ້ໄປວຽກໄປງານແລ້ວບາດນີ້ພີ່ນ້ອງເອີຍເນາະ. ໃຫ້ເຈົ້າຂອງບ້ານລ້າງຖ້ວຍເດີ. ລ້າງເອງຊ່ຳນີ້ນະ ລ້າງຄູ່ມື້ນະ. ລ້າງຄູ່ມື້ຫວາ? ກິນແລ້ວແຊວໜີບໍ່? ອັນນີ້ຊິກິນແລ້ວແຊວໜີບາດ. ກິນແລ້ວແຊວໜີຫວາ? ໄປນຳກັນນະ ໄປຫາທາງອ້າຍສົມ ພີ່ນ້ອງເອີຍເນາະ ໄປຂົນເຄື່ອງຂົນຂອງໃຫ້ເພິ່ນ ພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆເດີນ້ອງເດີເນາະ ຢູ່ດີມີແຮງ ໂດຍ ໂຊກໝານລ່ຳລວຍເດີ. ຖືກເລກໄໝ? ຖືກເລກ. ມື້ວັນຫຍັງມື້ນີ້? ຖືກ ມື້ພະຫັດ. ຖືກມື້ນັ້ນ. ມື້ນີ້ເລກບໍ່ອອກ ມື້ວານນີ້ພຸ້ນ ຈັກຊິບອກແນວໃດ ທາງອ້າຍກໍໄດ້ ແຕ່ຂະໜາດເພິ່ນບອກມື້ວານນີ້ຕົງໆ ຍັງບໍ່ຖືກ. ເອົາ ຂອບມຸກຂອບໃຈຫຼາຍໆເດີນ້ອງເດີ. ໂດຍ ເພິ່ນມ້ຽນນີ້ ເຮົາກໍຊິພາກັນອອກໄປວຽກ ພີ່ນ້ອງເອີຍເນາະ. ໄປນຳກັນ ໄປ ພີ່ນ້ອງເອີຍເນາະ ຂໍຕົວໄປກ່ອນເດີ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ສຳລັບມື້ນີ້ກໍພາກັນຂຶ້ນມາ ກິນເຂົ້າກິນນ້ຳຢູ່ເຮືອນນ້ອງມະລິນີ້ແຫຼະພີ່ນ້ອງເອີຍ ເພາະວ່າເພິ່ນຢູ່ໃກ້ກັນແຫຼະກັບອ້າຍເພິ່ນນັ້ນເນາະ ກໍບໍ່ໄກພີ່ນ້ອງເອີຍ ກໍມາແວ່ກິນເຂົ້າກິນນ້ຳຢູ່ເຮືອນເພິ່ນນີ້ແຫຼະເນາະ. ຕາມຄວາມຮູ້ຈັກກັບນ້ອງເພິ່ນໄວ້ພີ່ນ້ອງເອີຍເນາະ ເຮົາຂຶ້ນມາມື້ໜ້າມື້ໃນກໍຄືວ່າແຫຼະເພິ່ນ ກິນແລ້ວ ຮະ ໄປດີເນາະ. ຮະ ກິນແລ້ວໄປດີ ເອົາໄປດີໄດ໋ ຕາເວັນເຮົາຄ່ຳໄດ໋ພຸ້ນນະ. ຄືວ່າແຊນເວົ້າແຫຼະ ມີອັນນັດພີ່ນ້ອງເນາະ. ໄປ ຂໍຕົວໄປກ່ອນເນາະ ສະບາຍດີເດີເບິດທຸກຄົນເດີ.